ໃນຕອນທ້າຍຂອງມື້, ຄູໄດ້ຊຸກຍູ້ໃຫ້ເດັກໃນການເກັບມ້ຽນຫ້ອງຮຽນ. ຂອງຫຼິ້ນ ແລະ ເກມຕ່າງໆໄດ້ຖືກເກັບໄວ້ໃນກ່ອງ ແລະ ຕູ້. ທຸກໆຄົນເກັບມ້ຽນນຳກັນ. ນີ້ເປັນການສ້າງຄວາມຮັບຜິດຊອບໃຫ້ແກ່ເດັກ. ການອຳລາແມ່ນກິດຈະກຳສຸດທ້າຍຂອງມື້. ເດັກທຸກຄົນຈະມາເຕົ້າໂຮມກັນເພື່ອກຽມພ້ອມທີ່ຈະກັບບ້ານ. ມີສອງກິດຈະກຳທີ່ເຮັດໃນຊ່ວງນີ້ ເຊິ່ງໄດ້ແກ່ ການສະທ້ອນຄືນ ແລະ ການຮ້ອງເພງລາກ່ອນ. ຄູ ແລະ ເດັກໄດ້ມີການສະທ້ອນຄືນນຳກັນ. ຄູຖາມເດັກວ່າພວກຫຼານມັກຫຍັງແດ່ໃນມື້ນີ້? ຄູໃຫ້ເດັກສອງສາມຄົນ ລວມທັງເດັກປະຈຳວັນແບ່ງປັນຄຳຕອບຂອງພວກເຂົາ ແລະ ຄູກໍສະຫຼຸບຄືນສິ່ງທີ່ເດັກເຮັດໄດ້ດີໃນມື້ນັ້ນ. ໃນຕອນທ້າຍຂອງບົດຮຽນ, ພວກເຮົາໄດ້ທວນຄືນກ່ຽວກັບສິ່ງທີ່ພວກເຮົາຮຽນໃນມື້ນີ້ ແລະ ພວກເຂົາມັກຫຍັງແດ່ໃນມື້ນີ້. ການສະທ້ອນຄືນຍັງໃຫ້ໂອກາດເດັກໄດ້ເວົ້າກ່ຽວກັບບັນຫາ ຫຼື ຄວາມກັງວົນທີ່ພວກເຂົາພົບພໍ້ໃນມື້ນັ້ນ. ກິດຈະກຳສຸດທ້າຍແມ່ນການຮ້ອງເພງລາຮ່ວມກັນ. ມັນຈະຊ່ວຍໃຫ້ເດັກມີຄວາມເຂົ້າໃຈວ່ານີ້ເປັນການເລີກໂຮງຮຽນ. ຖ້າຄູພາເດັກຮ້ອງເພງດຽວກັນໃນຕອນທ້າຍຂອງແຕ່ລະມື້, ເດັກຈະຮູ້ວ່າກິດຈະກຳຕໍ່ໄປແມ່ນການເກັບເຄື່ອງຮຽນ ແລະ ກັບເມືອເຮືອນ. ໂຮງຮຽນແຕ່ລະບ່ອນມີວິທີການທີ່ແຕກຕ່າງກັນໄປສຳລັບການປິດທ້າຍ. ຄູບາງຄົນອາດຈະເຊີນຜູ້ດູແລເດັກເຂົ້າມາຮ້ອງເພງລາກ່ອນກັບເດັກ, ໃນຂະນະທີ່ຄູຄົນອື່ນໆກໍພານັກຮຽນອອກໄປສົ່ງໃຫ້ຜູ້ດູແລຂອງພວກເຂົາ. ມັນມີຄວາມສຳຄັນທີ່ຈະພິຈາລະນາວ່າຈະເຮັດຫຍັງແດ່ໃນແຕ່ລະມື້ເພື່ອໃຫ້ກິດຈະກຳຈົບໄປດ້ວຍດີ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.